ຫຼັງຈາກທີ່ເຮົາບໍ່ວິນນະ ກະມີກຳໄລນະທຸກຄົນນະ, ມີກຳໄລຕາມເປົ້າເລີຍແຫຼະ 22 ຫຼຽນ 22 ຫຼຽນ. ປິດຈອບແບບງາມໆເລີຍ. ສະບາຍດີທຸກຄົນເນາະ, ຄລິບນີ້ກໍຈະເປັນ EP ທີ 2 ເນາະ ໃນການແລກປ່ຽນເນາະ ເທັກນິກເນາະ ແລ້ວກໍປະສົບການເນາະ, ແລ້ວໄປເບິ່ງນຳກັນ. ສະບາຍດີທຸກຄົນເນາະ, ຫຼັງຈາກທີ່ເຂົ້າໜ້າກະດານເທຣດ ກະຊິປະມານນີ້ເນາະ. ກໍຄືກ່ອນອື່ນເລີຍເນາະ ເຮົາເບິ່ງກ່ອນວ່າຕະຫຼາດມັນເປັນໂຊນແນວໃດເນາະ ເປັນຈັງຫວະແນວໃດເນາະ. ຈັງຫວະແບບນີ້ກໍໜ້າຈະເປັນໄຊເວເນາະ ໄຊເວ. ແລ້ວມາເບິ່ງວ່າການອອກອອເດີຂອງເຮົາມັນຊິເປັນແນວໃດເນາະ, ການອອກອອເດີຂອງເຮົາມັນຈະເປັນແນວໃດ. ສຳລັບອອເດີນີ້ເນາະ ສັງເກດເລີຍເນາະວ່າ ເບື້ອງແຈຂອງມັນເນາະ ມັນຈະເປັນຂາຍຂາຍຊື້ເນາະ, ມີໂອກາດທີ່ຈະເປັນຊື້ແມ່ນີ້ເນາະ. ແມ່ນີ້ຊິໄປ 4 ຫຼຽນເລີຍ. ຊິໄປຊື້ເລີຍແມ່ນີ້. ຕາມຊື້ຂຶ້ນໄປ ແລ້ວມາເບິ່ງວ່າໄມ້ທີໜຶ່ງຂອງເຮົາຈະວິນບໍ່. ສຳລັບມື້ນີ້ເທຣດກະບວກຢູ່ 7 ຫຼຽນ ບວກຢູ່ 7 ຫຼຽນ. ມາລໍລຸ້ນນຳກັນວ່າຊິປິດຊື້ໄດ້ບໍ່ແມ່ນີ້. ນັ້ນ ຂຶ້ນໄປແລ້ວ ຂຽວໄດ້. ໂອເຄ ໄມ້ແລກຂອງເຮົາວິນໄປ. ສິ່ງສຳຄັນກໍຄືເບິ່ງຕະຫຼາດໃຫ້ເປັນທຸກຄົນເນາະ, ສຳຄັນເລີຍແຫຼະຕະຫຼາດເນາະ. ນະຈັງຫວະນີ້ນະ ນະຈັງຫວະນີ້ຕະຫຼາດເສັ້ນ SMA 5 SMA 10 ເລີ່ມຫັກລົງແລ້ວ. ອອເດີນີ້ຊິຕາມອອເດີຂາຍເລີຍ. ມັນພັກໂຕສອງແທ່ງເນາະ, ຂຽວສອງແທ່ງ. ມາເບິ່ງໄມ້ທີສອງຂອງເຮົາ ວ່າຊິວິນບໍ່ໄມ້ນີ້. ຕອນນີ້ລົງມາແລ້ວ ຕອນນີ້ເນາະ ຕອນນີ້ລົງມາແລ້ວ. ຂຶ້ນໄປຊ້ຳ. ແທ່ງທຽນສະຫຼັບເນາະ ແທ່ງທຽນສະຫຼັບ. ຊິລໍກ່ອນເນາະ ໃນກໍລະນີທີ່ເຮົາພາດເນາະ ເຮົາຕ້ອງໄດ້ລໍເນາະ. ຕອນນີ້ກໍບວກ 9 ຫຼຽນ ບວກມາ 2 ຫຼຽນ. ເຮົາຈະລໍແທ່ງໜຶ່ງໄປ ແລ້ວເຮົາຈຶ່ງຈະອອກອອເດີໜ້ານຳກັນ. ເປົ້າ 15 ຫຼຽນເນາະ ເປົ້າ 15 ຫຼຽນ. ໄມ້ນີ້ຊິໄປ 7 ຫຼຽນເລີຍເນາະ ປັບເງິນ 7 ຫຼຽນເລີຍ. ມາເບິ່ງອອເດີນີ້ວ່າມັນຊິລົງໄດ້ບໍ່ ອອເດີນີ້ເນາະ. ຈັງຫວະເມື່ອກີ້ເນາະ ໄດ້ຕາມອອເດີຂາຍໄປ ແຕ່ວ່າປິດບໍ່ໄດ້. ມາປິດໄມ້ນີ້ຊ້ຳເນາະ ມາປິດໄມ້ນີ້ຊ້ຳ. ນະຈັງຫວະນີ້ເນາະ ເຊິ່ງວ່າເສັ້ນໄດ້ຫັກລົງແລ້ວ ພັກໂຕສາມແທ່ງເນາະ ພັກໂຕສາມແທ່ງ. ໄມ້ນີ້ຊິຕາມຂາຍເລີຍ ໄມ້ນີ້ຂາຍຕໍ່ເລີຍ. ໂອ້ຍ ດີສົ່ງທ້າຍຊ້ຳ. ມາລໍລຸ້ນນຳກັນວ່າຊິປິດຂາຍໄດ້ບໍ່ມື້ນີ້. ມາລໍລຸ້ນນຳກັນວ່າຊິປິດຂາຍໄດ້ບໍ່. ຈັ່ງໃດ? ລົງມາໄດ້ ລົງໄດ້ອອເດີນີ້ ປິດຈອບໄປ. ນະທີ່ນີ້ກະບວກມາທີ່ 16 ຫຼຽນ ກໍຄືຕາມເປົ້າເລີຍທຸກຄົນເນາະ. ເຮົາອອກອໍເດີກໍຄືຈະເປັນສາມອໍເດີ ສາມອໍເດີ ແມ່ນບໍ່? ສາມອໍເດີເນາະ. ມາເບິ່ງລາຍລະອຽດນຳກັນ ປະຫວັດການເທຣດມື້ນີ້. ກະຊິປະມານນີ້ທຸກຄົນເນາະ ປະມານນີ້ເລີຍ. ໄປສາມອໍເດີ ວິນສອງ ກໍຖືວ່າມີກຳໄລໄປ. ແລະ ອີກຕະຫຼາດແບບໜຶ່ງທີ່ຄວນໄດ້ສຶກສານຳກັນນະ ກໍຄືເມັດສີເລີຍເນາະ. ເມັດສີສຳຄັນທຸກຄົນເນາະ ເມັດສີສຳຄັນ. ມາລໍລຸ້ນນຳກັນວ່າຊິອອກອໍເດີຫຍັງນະ. ໃນຈັງຫວະທີ່ມັນສະຫຼັບແບບນີ້ ມັນສະຫຼັບແບບນີ້ ກໍຄືອໍເດີນີ້ຊິຕາມອໍເດີຂາຍເລີຍ. ຊິຕາມຂາຍເລີຍມື້ນີ້. ຈັງຫວະສະຫຼັບແບບນີ້ນະ ຂາຍເລີຍມື້ນີ້ ມີໂອກາດຊິປິດຂາຍສູງເລີຍແຫຼະ. ສຳລັບເທຣນຂາຂຶ້ນ ຄົນສ່ວນຫຼາຍຈະຕາມເທຣນນະ ຕາມເທຣນ ແຕ່ວ່າທາງນີ້ຈະຕາມເຊລ. ແລ້ວມາເບິ່ງນຳກັນວ່າຊິວິນບໍ່ມື້ນີ້ ຊິລົງມາໄດ້ບໍ່? ຖ້າລົງບໍ່ໄດ້ ອໍເດີໜ້າຕ້ອງລົງໄດ້ ກໍຄືເຮົາຕັ້ງເປົ້າໄວ້ເລີຍວ່າ ຖ້າອໍເດີນີ້ຂາຍ ອໍເດີໜ້າຕ້ອງຂາຍຕໍ່ ແຕ່ຕ້ອງເປັນໄມ້ຄູນເງິນນະ ຕ້ອງເປັນໄມ້ຄູນເງິນ. ໄມ້ນີ້ໄປ 3 ຫຼຽນ ໄມ້ໜ້າຕ້ອງໄປ 7 ຫຼຽນ ໄປ 7 ຫຼຽນກໍໄດ້ 6 ຫຼຽນກໍໄດ້. ໂອເຄ ຈະໄປ 7 ຫຼຽນເລີຍ ໄມ້ນີ້ຊິຂາຍຕໍ່ເລີຍ. ສັງເກດເນາະ ມັນສະຫຼັບບໍ່ໄດ້ ແລະ ມີໂອກາດທີ່ຈະສະຫຼັບເທິງ. ມາລໍລຸ້ນນຳກັນເນາະ ໃຊ້ເທັກນິກນີ້ເນາະ ມີໂອກາດເນາະ. ສຳລັບໄມ້ທີໜຶ່ງ ເຮົາອາດຊິໄປຂາຍແມ່ນບໍ່? ບໍ່ວິນ ໄມ້ນີ້ໄປຂາຍເລີຍ ມີໂອກາດທີ່ຈະປິດຂາຍນະ ໄມ້ນີ້ນະ. ເຮັດແນວໃດກໍໄດ້ ເທັກນິກໃດກໍໄດ້ ໃຫ້ມັນໄປສອງອໍເດີ ແລ້ວກໍໃຫ້ມັນປິດ ໃຫ້ໄປຂາຍທັງສອງອໍເດີ ເຮົາຊິມີໂອກາດນະ. ມາລໍລຸ້ນນຳກັນວ່າຊິປິດຂາຍໄດ້ບໍ່ມື້ນີ້. ໄມ້ແລກພາດໄປ ໄມ້ສອງວິນໄປ. ສຳລັບການລໍນະ ຈັງຫວະນີ້ນະ ສັງເກດພຶດຕິກຳຕະຫຼາດເລີຍເນາະ ສັງເກດວ່າແພັດເທີນນີ້ກັບແພັດເທີນນີ້ ມັນຄ້າຍໆຄືກັນ ແມ່ນບໍ່? ຄ້າຍຄືກັນ. ຊິຕາມຂາຍເລີຍມື້ນີ້ນະ ຊິຕາມຂາຍເລີຍ. ມາລໍລຸ້ນນຳກັນວ່າຊິປິດຂາຍໄດ້ບໍ່ ຈັງຫວະແບບນີ້. ເທຣດຕາມພຶດຕິກຳຕະຫຼາດ ສຳຄັນເລີຍແຫຼະເນາະ ໃນການສັງເກດຕະຫຼາດໃຫ້ເປັນ. ຖ້າປິດບໍ່ໄດ້ ອໍເດີໜ້າຊິຕາມອໍເດີຊື້ນະ. ປິດບໍ່ໄດ້ ປິດບໍ່ໄດ້. ອີກໃນກໍລະນີໜຶ່ງທຸກຄົນເນາະ ອີກເທັກນິກໜຶ່ງກໍຄື ມັນປິດຊື້ແມ່ນບໍ່ ອໍເດີນີ້ ປິດຊື້ແລ້ວກໍປິດຂາຍ ປິດຊື້ນະ ຊື້ຂາຍ ຊື້ ໂອກາດທີ່ຈະປິດຊື້ ປິດຂາຍເນາະ ໄມ້ນີ້ມີສູງນະ ມີສູງ. ຖ້າບໍ່ໝັ້ນໃຈກະລໍໄດ້ ແຕ່ທາງນີ້ຈະຕາມອໍເດີຊື້ເລີຍນະ. ແລ້ວມາເບິ່ງວ່າໄມ້ນີ້ຊິວິນບໍ່ ຖ້າບໍ່ວິນນະ ອໍເດີໜ້າຊິຕາມອໍເດີຊື້ ເພາະວ່າມັນປິດຕາມຜົນລັບ ກໍຄືຊື້ຂາຍຊື້ ໂອກາດທີ່ມັນຈະປິດຂາຍມີ ແຕ່ເຮົາໄປຕາມອໍເດີຊື້ ເພາະເຮົາໄປສູດຕາມເມັດສີກັບແທ່ງທຽນນະ. ມາລໍລຸ້ນນຳກັນວ່າຊິປິດໄດ້ບໍ່ໄມ້ນີ້. ປິດໄດ້ ປິດໄດ້. ສີ່ ສາມ ສອງ ໜຶ່ງ ໂອເຄ ປິດຈອບໄປ. ໃນຈັງຫວະນີ້ກໍຂຶ້ນມາ51 ຫຼຽນແລ້ວ. ນະຈັງຫວະນີ້ ສັງເກດທຸກຄົນ ສັງເກດເລີຍ. ອໍເດີຕໍ່ໄປຂອງເຮົານະ ອໍເດີຕໍ່ໄປຂອງເຮົາຊິຕາມອໍເດີຂາຍເນາະ ຂາຍເລີຍ. ເປັນຫຍັງຈຶ່ງຂາຍ? ສັງເກດແນວໂນ້ມແລ້ວເນາະ ມີໂອກາດຊິປິດຂາຍຫຼາຍກວ່າຊື້ ກໍເລີຍຕາມຂາຍລົງມາ. ໄມ້ສຸດທ້າຍຂອງເຮົາ ຕາມຂາຍລົງມາເລີຍໄມ້ນີ້ ສອງແມັດເລີຍ. ວິນໄປນະ ນະຈັງຫວະນີ້ວິນໄປ.